ມື້ນີ້ມາກິນນົມສົ້ມກັນ. ແມ່ແກ້ວເປັນຄົນຂາດນ້ຳຕານເນາະ, ຂາດນ້ຳຕານ ແກ້ວກໍຊິກິນຊັອກໂກແລັດເນາະ. ຂາດນ້ຳຕານ ນ້ຳຕານຕົກ ແລ້ວກໍເມື່ອຍວິນຫົວ. ແມ່ແກ້ວກິນຊັອກໂກແລັດມື້ເຊົ້າມື້ແລງເນາະ. ເຮົາກໍກິນນົມສົ້ມຄ່ະ. ນົມສົ້ມນີ້ເອົາເຂົ້າຕູ້ເຢັນໄວ້ເນາະ, ຕ້ານທຳມະດາ. ປ່ອຍໃຫ້ແກ້ວວັນທອງເອົາໄປເຂົ້າອາບນ້ຳ. ແມ່ແກ້ວກໍຕົ້ມເຂົ້າປຽກແລ້ວແລ້ວເນາະ, ກໍຫ້າງໄປໃຫ້ເພິ່ນປ້ອນແມ່ເຖົ້າ. ມື້ອື່ນມື້ຮືເພິ່ນກໍກັບແລ້ວເນາະ. ກິນກັບໄຂ່. ໝາກມີ້ ໝາກມີ້ຢູ່ຕົ້ນ ໝາກຫວານຫວານ. ແມ່ແກ້ວກໍເລີຍວ່າ ມື້ວານນີ້ໄປກວດເລືອດເນາະ ເປັນວິນ ເປັນວິນ ກວດເລືອດແລ້ວກໍແທກຕັງຊົງ ທາງເທິງ 103 ທາງລຸ່ມ 43. ໃຫ້ເຂົາເຈົ້າມາແທງເລືອດໃຫ້ໄປກວດເນາະ ກໍເລີຍວ່ານ້ຳຕານຕົກເຫຼືອ 60 ເນາະ ເຫຼືອ 60 ແປວ່ານ້ຳຕານເຮົາຕ່ຳຫຼາຍ. ສົມພໍວ່າວິນ ວິນຈົນຊິລົ້ມເນາະ. ແມ່ແກ້ວເປັນຄົນທີ່ວ່າບໍ່ມັກກິນຫວານເນາະ, ບໍ່ມັກນ້ຳຕານ ບໍ່ມັກຫວານ ກໍເລີຍວ່າເຮັດໃຫ້ຂາດທາດນ້ຳຕານເນາະ. ນ້ຳຕານນີ້ ສາເຫດໜຶ່ງທີ່ວ່າແມ່ແກ້ວບໍ່ກິນກໍຄືວ່າ ມັນເຮັດໃຫ້ເຮົາແກ່ໄວເນາະ, ເຮົາກິນນ້ຳຕານຫຼາຍ ຊິເຮັດໃຫ້ຜິວເຮົາບໍ່ດີ. ໂດຍ ຂອບໃຈຫຼາຍໆເດີທີ່ຕິດຕາມ.